ເຈົ້າ ສະບາຍດີ ມື້ນີ້ມາພົບກັບບ້ານເກັບເຜິ້ງເນາະ ຈະເປັນຢູ່ສະຖານທີ່ ຊິແມ່ນຢູ່ວັດວາອາຮາມ ມັນຈະເປັນວັດບ້ານເກັບເຜິ້ງ. ອັນນີ້ຄືເອີ້ນວ່າເປັນ ເຂົາຕັ້ງເປັນວັດ ວັດບ້ານໂພນສີ ຢູ່ບ້ານເກັບເຜິ້ງ ເມືອງເລົ່າງາມ ແຂວງສາລະວັນ. ມາພົບພໍ້ກັບອັນເຈົ້າທິການວັດ ເປັນພະອາຈານຂອງສົມເດັດລຸນ ມາຈາກຈຳປາສັກ ພາກໃຕ້ພີ່ນ້ອງ. ມາພໍ້ກັນເລີຍພີ່ນ້ອງ. ນີ້ອາຈານເພິ່ນ ນີ້ ເພິ່ນກຳລັງມາລົງສີພີ່ນ້ອງ ເພິ່ນຊິກະກຽມເປັນບຸນ ບຸນເດືອນ 3 ບ້ານເຮົານີ້ແຫຼະ. ນີ້ ວັດເພິ່ນກະວັດໃຫຍ່ຫຼັງໃຫຍ່ ສີສັນກະງາມ. ອັນນີ້ຍິນຕິ ໂອ້ ນີ້ ເບິ່ງສີ ເບິ່ງ ຊິລອງເບິ່ງກ່ອນ ລົງສີກ່ອນພີ່ນ້ອງ. ນີ້ເບິ່ງ ເອົາຈັງຫວະສີມັນເປັນຈັ່ງຊີ້ເນາະ ຕ້ອງສັ່ນແບບນີ້ ແບບນີ້ ມັນຈັ່ງບໍ່ເຫ່ຍ. ນີ້ ເດັກ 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 ນີ້ ນີ້ ຖືວ່າໄດ້ແລ້ວເນາະພີ່ນ້ອງ. ເອົາອີກບາດໜຶ່ງ ກຳລັງມືໃໝ່ເດີພີ່ນ້ອງ ມືໃໝ່ ມືໃໝ່ ກຳລັງຝຶກ ກຳລັງຝຶກ ໂອ້ຍ ກຳລັງຝຶກ. ນີ້ ໜ້າຈະໄດ້ແລ້ວເນາະ ຊິມາຝຶກໃໝ່ອີກເນາະ. ອັນນີ້ເພິ່ນຊິຕົກແຕ່ງສີສັນ ກະກຽມຊິບຸນເດືອນ 3 ນີ້ແຫຼະ ກັບມັນເຈົ້າມັນຈັນມາແລ້ວພີ່ນ້ອງ. ໂອ້ຍ ກຳລັງຕົກແຕ່ງສີນີ້ບໍ່ໄດ້ເລີຍ ໃຫ້ມັນໄດ້ສີໄດ້ງາມກ່ອນເນາະ. ກໍປະມານສ່ຳນີ້. ນີ້ອາຈານມາແຕ່ ນີ້ ນີ້ ອາຈານມາແຕ່ພາກໃຕ້ເຮົາ. ນີ້ອາຈານ ນີ້ອາຈານສົມເດັດລຸນ ອປສ ເມືອງເລົ່າງາມ ແຂວງສາລະວັນ.